ແຕ່ລະມື້ແຕ່ລະເວັນທຸກຄົນເອີຍ ເບິ່ງເດີ ຢູ່ດີໆກໍເອົາມາຕຳເອົາລົດຄູອໍແບບໜ້າດື້ໆເລີຍ ຕຳແລ້ວກໍບໍ່ຮັບຜິດຊອບ ບໍ່ໃສ່ຄ່າເສຍຫາຍ. ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍລະດາເຊັ່ນເກົ່າເຊັ່ນເດີມເນາະທຸກຄົນ. ຄລິບນີ້ຈະໃຫ້ທຸກຄົນມາເບິ່ງ ແລ້ວກໍໃຫ້ທຸກຄົນເນາະ ເບິ່ງຊ່ວຍຄູອໍເນາະທຸກຄົນ. ຕອນເຊົ້າຄູອໍໄປໂຮງຮຽນ ແລ້ວຈອດລົດສະລໍໄວ້ ເປີດໄຟລ້ຽວໄວ້ ແລ້ວພໍດີມີ ຄູອໍກໍບໍ່ຮູ້ຈັກເຂົາເນາະ ເຂົາມານຳຫຼັງ ແລ້ວເຂົາມາ ແລ້ວເຂົາຕຳທາງທ້າຍລົດຄູອໍທຸກຄົນ. ດຽວຈະໃຫ້ທຸກຄົນໄປເບິ່ງນຳກັນເນາະ ລົດຄູອໍເພ ແລ້ວເຂົາເຈົ້າບໍ່ຍອມຮັບເນາະ ບໍ່ຍອມເສຍ ບໍ່ຍອມຊົດໃຊ້ ວ່າຕົວເອງບໍ່ຜິດວ່າຊັ້ນ ວ່າຈອດລົດ ໄປຈອດລົດເຮັດຫຍັງຫັ້ນວ່າຊັ້ນ. ທີ່ຈິງນະ ມັນບໍ່ໄດ້ແມ່ນທາງໂຄ້ງ ແລ້ວມັນເປັນທາງທີ່ວ່າເຂົາເຈົ້າລ້ຽວເນາະ ແບບມັນເປັນສີ່ແຍກ ແລ້ວທາງທີ່ຄູອໍໄປຈອດຫັ້ນມັນກໍຊື່ໆເນາະ ແບບເປັນທາງຊື່ ແລ້ວຈະລ້ຽວໄປທາງແບບນີ້ຫະທຸກຄົນ ໄປຊ້າຍມື ແລ້ວພໍດີລົດຫຼາຍ ກໍເລີຍບໍ່ໄດ້ລ້ຽວເທື່ອ ແລ້ວມາຈອດສະລໍຫັ້ນນະເນາະ ຖ້າລາວມານຳຫຼັງ ແລ້ວຝົນຕົກ ນ້ອງຜູ້ນັ້ນຫັ້ນໃສ່ຄັນຮົ່ມທຸກຄົນ ແບບບັງໜ້າບັງຕາຄູອໍ ລ້ຽວໄປຈັ່ງນີ້ ແລ້ວຖ້າວ່າບໍ່ມີລົດທາງຫຼັງ ແລ້ວຄູອໍກໍຈະຂ້າມທາງຫັ້ນນະ ແຕ່ຍັງບໍ່ທັນໄດ້ຂ້າມ ລ້ຽວເຫັນລາວແລ້ວ ເຫັນລາວຂັບລົດມາທາງຄູອໍ ແລ້ວຄູອໍກໍລ້ຽວໄປນີ້ ວ່າເຮັດແນວໃດກໍບໍ່ທັນແລ້ວ ລາວມາຕຳເອົາທ້າຍລົດຄູອໍທຸກຄົນ ຈົນໄດ້ເຈັບຂາ ມີຫຍັງບາດເນາະ ແລ້ວກໍດຳກຳໝົດ ແລ້ວຂາດໂຮງຮຽນ. ມື້ນີ້ວັນສຸກ ວັນທີ 20 ເນາະ ມື້ນີ້ວັນທີ 20 ດຽວຈະພາທຸກຄົນໄປເບິ່ງລົດ. ອັນນີ້ກໍນັກກິລາ ອາລົມບໍ່ຈ່ອຍ ເມື່ອຍ ເຕະບານການເຂົາຕິ. ບໍ່ 2-0 2-0 ທາງໃດ ທາງໃດໄດ້ສອງ? ມ.5 ສອງ ມ.7 ສອງແພ້ ທັງຍິງທັງຊາຍ ມ.5 ຊະນະ. ອໍ ສະແດງວ່າເດດຊະນະທັງສອງ ຜູ້ຊາຍກໍຊະນະ ຜູ້ຍິງກໍຊະນະເນາະ. ແມ່ນ. ອໍ ຊ່ວງນີ້ເຂົາເຕະບານທຸກຄົນເນາະ ແບບມີງານກິລາໂຮງຮຽນອານົນ. ລົດກໍເປື້ອນໆກັບບ້ານ ວ່າຊິລ້າງລົດບໍ່ທັນໄດ້ລ້າງ. ບ່ອນນີ້ກໍທະເລີ ອັນນີ້ກໍທະເລີ ອັນນີ້ທະເລີ ອັນນີ້ທະເລີ ລອກອອກແບບນີ້ໝົດເນາະ. ແຕ່ທາງໜ້ານີ້ກໍບໍ່ຮູ້ວ່າມັນເພບ່ອນໃດ ເບິ່ງກໍຄືວ່າບໍ່ເຫັນບ່ອນເພ ທີ່ວ່າເຂົາມາຕຳຫັ້ນນະທຸກຄົນ. ນີ້ບ່ອນນີ້ ມາຕຳເອົາທາງຫຼັງ ແລ້ວໂຕນີ້ຫັ້ນ ນີ້ ແຕກໝົດ. ແລ້ວອັນນີ້ກໍຊິອອກແລ້ວ ອັນນີ້ຫັ້ນ ແລ້ວໂຕນີ້ກໍແຕກ ໂຕນີ້ແຕກ ຖ້າວ່າປ່ຽນຄືຊິໄດ້ປ່ຽນ ໂຕນີ້ກໍຊິໄດ້ປ່ຽນ ແຕກ. ຂາຄູອໍກໍເຈັບ ແຕ່ວ່າບໍ່ຢາກໃຫ້ທຸກຄົນເບິ່ງເນາະ ເພາະວ່າມັນເປັນບາດຢູ່ຂາ ເປັນບາດ ແລ້ວກະຢູ່ຂາ ຢູ່ລຳຂາ ແບບພາສາໄທເຂົາເອີ້ນວ່າແນວໃດ ແບບທັງເປັນຮອຍບາດ ແລະ ທັງແບບດຳກຳຫັ້ນນະ ຊ້ຳຫັ້ນນະທຸກຄົນ. ບໍ່ຮູ້ແນວຊິເວົ້າເລີຍ. ຕອນເຊົ້າຫັ້ນນະ ຝົນຕົກ ແບບມັນເກີດເລື່ອງແບບນີ້ນະ ຄູອໍກໍເປັນຄົນແບບມີໂລກຄຽດຢູ່ແລ້ວ ຄູອໍແບບຕັ້ງສະຕິບໍ່ໄດ້ເລີຍ ເພາະວ່າຕື່ນຕົກໃຈ ແລ້ວຈະໂທຫາຕຳຫຼວດກໍບໍ່ທັນໄດ້ໂທ ແລ້ວຂະໜາດຄູອໍຍັງຈະຈົກໂທລະສັບ ວ່າຊິຖ່າຍຄລິບໄວ້ ນ້ອງຜູ້ທີ່ວ່າມາຕຳຄູອໍຫັ້ນ ແລ້ວເອົາມາຍົກລົດຄູອໍ ແລ້ວໄປໄວ້ທາງອັນນັ້ນ ມາໄວ້ແຄມທາງລະ ແບບຄູອໍບໍ່ຊ່າງຊິວ່າຈັ່ງໃດທຸກຄົນ. ໂຕນີ້ເວົ້າແລ້ວແບບຍັງໃຈສັ່ນນະ ເພາະວ່າຄູອໍກໍເປັນແບບໂລກຫົວໃຈເດ້ເນາະ ແບບ ແລ້ວນ້ອງຊາຍຫັ້ນບໍ່ມີ ນ້ອງຜູ້ທີ່ມາຕຳຫັ້ນບໍ່ມີໂທລະສັບ ບໍ່ມີໂທລະສັບ ແລ້ວບັດນີ້ວ່າຂໍໄປລົມຢູ່ເຮືອນໄດ້ບໍ່ ເຮືອນນ້ອງຢູ່ເທິງນີ້ ຢູ່ມໍ່ໆນີ້ຢູ່ ແລ້ວກໍໄປ ຄິດວ່າຢູ່ມໍ່ຊີ້ນີ້ ບໍ່ໄດ້ເວົ້າ ບໍ່ໄດ້ໂທຕຳຫຼວດ ເພາະວ່າຄູອໍກໍບໍ່ຮູ້ເນາະ ເລື່ອງແບບນີ້ຄູອໍບໍ່ໄດ້ຮູ້ວ່າ ລົດຄູອໍກໍບໍ່ມີເອກະສານເດ້ ຍັງບໍ່ທັນມີເອກະສານມີຫຍັງ ແລ້ວທີນີ້ໄປ ມາຈອດລົດ ແລ້ວບໍ່ທັນໄດ້ລົງ ດ່າຄູອໍ ແລ້ວກໍຮ້າຍໂວຍວາຍຢູ່ເຮືອນຫັ້ນ ແລ້ວກໍມີ ຈັກແມ່ນເອື້ອຍແມ່ນນ້ອງລາວເປັນຜູ້ຍິງເນາະ ເວົ້າດ່າວ່າ ລົດເອື້ອຍກໍເພ ດຽວນີ້ຈະເວົ້າແນວໃດ ລົດເອື້ອຍເພ ລົດນ້ອງກໍເພ ຈະເວົ້າແນວໃດ ຈະໃຫ້ນ້ອງແປງນີ້ນ້ອງບໍ່ແປງ ເພາະວ່າລົດນ້ອງກໍເພ ວ່າຈັ່ງນີ້ ເວົ້າແບບນີ້ໃຫ້ຄູອໍເນາະ ຄູອໍກໍບໍ່ຮູ້ວ່າຊິເວົ້າແນວໃດ ແລ້ວບັດນີ້ເວົ້າວ່າລົດເພ ຕ່າງຄົນກໍຕ່າງເຈັບ ແລ້ວກໍຕ່າງຄົນກໍຕ່າງໄປຊະວ່າຊີ້ ຖ້າວ່າຈະໃຫ້ແປງກໍ ເອື້ອຍກໍຕ້ອງມາແປງລົດນ້ອງ ແລ້ວນ້ອງກໍຈະເອົາລົດເອື້ອຍໄປແປງວ່າຊັ້ນ ວ່າລົດເຂົາຫັ້ນເພວ່າຊັ້ນ. ທີ່ຈິງລົດເຂົາຫັ້ນກໍບໍ່ໄດ້ເພຫຍັງຫຼາຍເນາະ ກໍຫາກບໍ່ເພ ບໍ່ເພກໍຄືຂອງຄູອໍນີ້ແຫຼະ ເພາະວ່າລາວເອົາທາງໜ້າມາຕຳເນາະ ອັນນີ້ຈົນ ແຕ່ຕີນລາວກໍທະເລີະໜ້ອຍໜຶ່ງເນາະ ກໍບໍ່ໄດ້ອອກເລືອດຫຍັງເລີຍ ແບບມັນທະເລີະເນາະ ມັນລອກ ເພາະຕອນເຊົ້າ ທີ່ຈິງນະ ໄຟລ້ຽວກໍເປີດແລ້ວເນາະ ມາຈອດຊະລໍຂ້າມທາງ ຕົວເອງມາທາງຫຼັງກໍຄວນເບິ່ງ ອັນນີ້ບໍ່ເບິ່ງຫຍັງ ເອົາຄັນຮົ່ມຫັ້ນມາປົກໜ້າ ແລ້ວມັນຈະໄປເຫັນທາງ. ໂອ້ຍ ຄິດບໍ່ອອກ ຖ້າລາວມາຕຳລົດໃຫຍ່ ທຸກຄົນ ບໍ່ຮູ້ຊິເຮັດແນວໃດ ບໍ່ຮູ້ຊິເວົ້າແນວໃດ ມາເບິ່ງອັນນັ້ນ ລົກສວນຜັກເນາະທຸກຄົນ. ຖ້າເປັນພີ່ໆ FC ເນາະ ອ້າຍເອື້ອຍມາເຫັນແລ້ວເຈີເຫດການແບບນີ້ ຈະເວົ້າແນວໃດເນາະ? ສຳລັບຄູອໍຖາມແລ້ວ ໝູ່ຄູອໍ ແລ້ວກະຍາດຕິພີ່ນ້ອງເນາະ ທີ່ຈິງຄູອໍໄປຈອດບ່ອນທີ່ຄູອໍຈອດຫັ້ນມັນບໍ່ຜິດ ແລ້ວມັນກໍບໍ່ຜິດ ອີກຢ່າງຄູອໍກໍເປັນ ຈະຈອດລ້ຽວຫັ້ນນະ ແບບຊະລໍລົດຈະລ້ຽວຂ້າມທາງ ແລ້ວລາວຫັ້ນຂັບມາຊື່ໆ ແລ້ວມາຕຳ ເພາະວ່າທາງມັນບໍ່ໄດ້ຄົດ ບ່ອນຫັ້ນນັ້ນມັນບໍ່ໄດ້ຄົດ ແລ້ວມັນຊື່ ແລ້ວມັນເບິ່ງທາງໄກ ເຫັນທາງໄກຫັ້ນນະ. ທີ່ຈິງນະ ເຫັນເຮົາຢູ່ຫັ້ນກໍຄວນຫຼີກຄວນເວັ້ນ ອັນນີ້ບໍ່ຫຼີກບໍ່ເວັ້ນ ຍັງມາຕຳເອົາດີໆ. ຖ້າວ່າບໍ່ເອົາຄັນຮົ່ມ ຫຼືວ່າອັນນັ້ນມາບັງໜ້າບັງຕາເອງຫັ້ນ ເບິ່ງ ເຮົາເບິ່ງທາງແດ່ກະ ມັນກະຈະບໍ່ຕຳຜູ້ອື່ນແຫຼະ. ປານນັ້ນໂວຍວາຍດ່າຄູອໍ ຄູອໍບໍ່ເວົ້າຫຍັງແຫຼະ ເພາະວ່າເມື່ອຍແດ່ ເຈັບແດ່ ແລ້ວກະສັ່ນ ບໍ່ຮູ້ຊິເວົ້າ ບໍ່ຮູ້ຊິວ່າແນວໃດ ກໍບໍ່ໄດ້ເວົ້າຫຍັງຫຼາຍ ຄູອໍກໍບໍ່ຕອບຫຼາຍ ກໍມີແຕ່ວ່າ ເອົາ ເອື້ອຍກໍມາ ບອກເອື້ອຍມາຮອດເຮືອນ ມາຫາຢູ່ເຮືອນ ມາເວົ້າກັນຢູ່ເຮືອນ ແລ້ວມາດ່າໆໆໆ ວ່າໃຫ້ຄູອໍວ່າ ຈາ ເວົ້າຮອດຄຳເວົ້າແບບບໍ່ມ່ວນ ບໍ່ມ່ວນນະ ຍອມຄົນລາວບາງຄົນ. ແລ້ວຄູອໍກໍໂທຫາພີ່ນ້ອງທີ່ວ່າເປັນຄົນຊົນເຜົ່າຄູອໍນີ້ແຫຼະ ແລ້ວລົມເຂົາວ່າຈະເຮັດແນວໃດ ລົມແນວໃດຫັ້ນ ແລ້ວຜູ້ ຈັກເປັນເອື້ອຍ ຮູ້ເປັນຫຍັງ ຮູ້ເປັນປ້າ ລະຮູ້ວ່າ ເຈົ້າລົມພີ່ນ້ອງເຈົ້າຫັ້ນເວົ້າພາສາກຸມຸ ພາສາລາວເທິງຫັ້ນ ຮູ້ຢູ່ວ່າຊີ້ແຫຼະ ຮູ້ຢູ່ວ່າເວົ້າຫຍັງ. ດຽວນີ້ຫັ້ນຕ່າງຄົນຕ່າງຜິດວ່າຊັ້ນ. ຄູອໍກໍບໍ່ຮູ້ວ່າຕົວເອງຜິດເນາະ ຄູອໍກໍບໍ່ໄດ້ເວົ້າຫຼາຍ ກໍວ່າຜິດ ຜິດແທ້ບໍ່ໄປຈອດຫັ້ນ ເພາະວ່າຄູອໍບໍ່ໄດ້ຖາມຕຳຫຼວດ ຍັງບໍ່ໄດ້ຖາມໝູ່ເນາະ ໝູ່ ຫຼືວ່າພີ່ນ້ອງທີ່ວ່າເປັນຜູ້ທີ່ຮູ້ກົດໝາຍກໍມີຫັ້ນນະ ຜູ້ທີ່ວ່າເຂົາຮູ້ວ່າມັນບໍ່ຜິດ ເຂົາກໍບອກຄູອໍນະວ່າມັນບໍ່ຜິດ ເພາະວ່າເຮົາຈອດຊະລໍ ແລ້ວເຮົາກໍເປີດໄຟລ້ຽວອີກ ເພາະວ່າມັນເປັນບ່ອນຈອດຊະລໍຂ້າມທາງ ແລ້ວຕົວເອງມາຕຳເອົາຈັ່ງນີ້ ເຮົາກໍບໍ່ໄດ້ຜິດວ່າຊັ້ນ. ແລ້ວມາດ່າ ຄູອໍກໍວ່າ ຊິມາດ່າເຮັດຫຍັງ ຕ່າງຄົນກໍຕ່າງເຈັບ ກໍຮູ້ຢູ່ວ່າມັນອຸບັດຕິເຫດ ແຕ່ຖ້າເຈົ້າເບິ່ງທາງນີ້ ເຈົ້າກໍຄືຊິບໍ່ມາຕຳຂ້ອຍແຫຼະ ເຈົ້າຜູ້ສະຫຼາດຫັ້ນ ຄູອໍວ່າຊີ້. ຄູອໍບໍ່ໄດ້ເວົ້າຫຍັງຫຼາຍ ຄູອໍວ່າ ຄ່ອຍເວົ້າຄ່ອຍວ່າກັນ ໂອ້ ຈະຄົນລາວເທິງ ຫຼື ຄົນຫຍັງ ຄົນມົ້ງ ຄົນແມ່ນຫຍັງກະຄົນລາວຄືກັນ ຢູ່ໃນປະເທດລາວ ຄ່ອຍເວົ້າຄ່ອຍວ່າ ອັນນີ້ໃສ່ແຕ່ອາລົມດ່າໆໆໆ ທັງໆທີ່ເອື້ອຍເປັນຜູ້ຖືກກະທຳ ເອື້ອຍມານີ້ ແລ້ວຕົວເອງມາຕຳເອົາເອື້ອຍນະ ຍັງມາດ່າເອື້ອຍ ຄູອໍກໍວ່າແນວນີ້ໃຫ້ເຂົາ ພວກເຈົ້າສະຫຼາດ ພວກເຈົ້າຄືບໍ່ຫຼີກລົດຫັ້ນ ພວກເຈົ້າມາຕຳເອົາຂ້ອຍເຮັດຫຍັງ ຄູອໍກໍວ່າແນວນີ້. ດຽວນີ້ບໍ່ເວົ້າບໍ່ວ່າຫຍັງ ວ່າແຕ່ບໍ່ແປງ ປ້າຍອມເລີຍ. ເຂົາກໍເປັນຄົນຊົນເຜົ່າຄືກັນ ແຕ່ບໍ່ຮູ້ວ່າຊົນເຜົ່າຫຍັງເນາະ ເພາະວ່າຄູອໍກໍຟັງບໍ່ອອກພາສາຫັ້ນ. ຄູອໍກໍຖ່າຍຄລິບໄວ້ໜ້ອຍໜຶ່ງເນາະ ເຫດການ ແຕ່ຕອນນັ້ນລົດຍັງຢູ່ທາງຫັ້ນບໍ່ໄດ້ຖ່າຍ ເພາະວ່າລາວຫັ້ນມາຍົກ ມາເອົາລົດຄູອໍຂຶ້ນ ແລ້ວກໍໄປໄວ້ຢູ່ແຄມທາງ ແບບແຄມໆ ນີ້ແຫຼະທຸກຄົນ ຊີວິດແຕ່ລະມື້ນະ ສ່ຽງ ສ່ຽງ ສ່ຽງກັບລົດກັບລາງ ເພາະວ່າຢູ່ລາວເຮົານະ ຂັບລົດນະ ບາງຄົນກໍຈັບໂທລະສັບ ແລ້ວກໍລົມໂທລະສັບ ຂັບລົດໄປພ້ອມ ແລ້ວກໍລົດນີ້ໄປໆມາໆ ງອກໆແງກໆ ບາງຄົນກໍຂ້າມທາງກໍບໍ່ເປີດໄຟຫຼອກໄຟຫຼຽວຫຍັງກໍບໍ່ເປີດ ບາງຄົນກໍຂັບຊ້າ ແຕ່ວ່າຂັບກິນເລນເນາະ ແບບເລນຂາວເຄິ່ງທາງຫັ້ນນະ ແລ້ວບໍ່ຄິດວ່າຄົນມາທາງຫຼັງຫັ້ນ ເຂົາຈະຊ້ານຳຫັ້ນນະ ແບບວ່າບໍ່ຫຼີກທາງໃຫ້ຄົນຢູ່ທາງຫຼັງ ຂັບແນວໃດກໍມີນະ ຄົນຂັບລົດຢູ່ລາວນີ້ ໂອ້ ທຸກຄົນລະມັດລະວັງແທ້ໆ ມາຢູ່ລາວນີ້ ຂັບລົດ ອັນນີ້ຢູ່ບ້ານຄູອໍເດີທຸກຄົນ ແຕ່ບໍ່ຮູ້ວ່າຢູ່ບ່ອນອື່ນກໍຊິເປັນແນວນີ້ບໍ່ເນາະ ຢູ່ລາວເນາະ ຢູ່ບ້ານອື່ນກໍຊິເປັນແນວນີ້ບໍ່ ຢູ່ຈັງຫວັດຢູ່ແຂວງອື່ນກໍຊິເປັນແນວນີ້ບໍ່. ອັນນີ້ສຳລັບຄູອໍນີ້ ໄປໂຮງຮຽນແຕ່ລະມື້ນີ້ຈົບແຕ່ແບບ ໂອ້ຍ ວ່າແລ້ວກໍເມື່ອຍທໍ້ເນາະ ນີ້ ກີ້ອານຸນກໍຫຼົກຕົ້ນຜັກວ່າຊິປູກໃໝ່ ອານົນ ອາຈານວ່າອັນຕົ້ນມີດອກ ຄັນມັນໝໍຊິແກ່ຫັ້ນ ນົນກໍບໍ່ຕ້ອງຫຼົກ ປາດໄປຫຼົກໝົດ ນົນເອີຍ ຊິເອົາເຊື້ອມັນໜ້ອຍໜຶ່ງ ນົນ ຄົນໃດກໍພໍແລ້ວ. ເຈນກັບພິມກໍໄດ້ໄປເຕະບານເຕະຫຍັງພຸ້ນ ເຕະບານເຕະຕໍ່ ມື້ກີ້ກໍວ່າຊິເອົາອັນກ້ອງ ບອກວ່າຊິໄປເກັບຫອຍ ເກັບຫອຍເອົາກ້ອງໄປຖ່າຍຄລິບໃຫ້ພີ່ໆ FC ເບິ່ງແດ່ ດົນແລ້ວບໍ່ໄດ້ລົງຄລິບ ເພາະວ່າສອງສາມມື້ກ່ອນຄູອໍກໍບໍ່ສະບາຍເນາະທຸກຄົນ ເຈັບຫົວເນາະ ຫຼັງຈາກອັນງານນ້ອງຊາຍນະ ບໍ່ໄດ້ນອນ ນອນຕື່ນ ນອນນ້ອຍຫັ້ນນະເນາະ ເພາະວ່າຄືອັນທຸກຄົນໄດ້ເຫັນໃນຄລິບຫັ້ນແຫຼະ ກໍເລີຍເຈັບຫົວ ກ່ອນນອນກໍໄດ້ກິນຢາແກ້ ແລ້ວກໍມື້ນີ້ກໍຮູ້ສຶກວ່າດີຂຶ້ນໜ້ອຍໜຶ່ງ ກໍມາເຈີລົດນີ້ອີກ ມີແນວແຕ່ໃຫ້ຄິດ ຍອມເລີຍຊີວິດ ແຮ່ງວ່າເງິນກໍບໍ່ມີ ເງິນເດືອນກໍບໍ່ອອກເທື່ອ ແປງກໍຄືຊິບໍ່ແປງແຫຼະ ຖ້າຄົນທີ່ວ່າຕຳນີ້ບໍ່ມາແປງໃຫ້ຄູອໍ ຄູອໍຄືຊິບໍ່ແປງ ຄືຊິຂັບໄປແນວນີ້ແຫຼະ. ເວົ້າມາແລ້ວກໍມື້ກີ້ກໍໄຫ້ໄປລະ ຄິດມາແລ້ວກໍ ໂອ້ຍ ຊີວິດຄູອໍເຈີແຕ່ຄົນປາກມ່ວນ ທັງໆທີ່ຄູອໍນະປາກເວົ້າດີໆນຳເຂົາ ນ້ອງນຸ້ງ ເວົ້າດີ ເວົ້າອັນສຸພາບນຳເຂົາເຈົ້າ ເຂົາເຈົ້ານີ້ ອ້າວ ແຫຼະ ມັນ ຄູອໍຍັງບໍ່ໄດ້ປາກບໍ່ໄດ້ເວົ້າຫຍັງ ມາຈອດລົດ ທັງໆທີ່ອັນນ້ອງຜູ້ນັ້ນນະ ອັນຜູ້ຕຳຫັ້ນບອກໃຫ້ຄູອໍໄປເຮືອນເຂົາເຈົ້າ ມາລົມກັນຢູ່ເຮືອນ ຄູອໍກໍໄປ ແລ້ວໝູ່ຄູອໍຍັງດ່າຄູອໍວ່າ ຊິໄປເຮືອນເຂົາເຈົ້າເຮັດຫຍັງ ວ່າຊັ້ນ ກໍຄູອໍກໍຄິດວ່າມັນເຮືອນຢູ່ມໍ່ ເພາະວ່າມັນກໍຢູ່ບ້ານດຽວກັນຫັ້ນແຫຼະ ແລ້ວກໍໄປແລ້ວກໍຊິວ່າດີ ບໍ່ແມ່ນມາຮອດເຮືອນແລ້ວພາກັນລຸມດ່າຄູອໍ ມາວ່າໃຫ້ຄູອໍ ຈົນບໍ່ຮູ້ຊິວ່າຫຍັງເລີຍ ຄູອໍກໍເລີຍກັບຊະ ມາຊອກຢາທາແຜດຳກຳຢູ່ນີ້. ເມື່ອຍບໍ່ນົນ? ເມື່ອຍ. ອໍ ສ່ຳນີ້ເມື່ອຍແລ້ວ? ບໍ່ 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 ບໍ່. ທຸກຄົນ ຖ້າວ່າທຸກຄົນເຫັນເຫດການເນາະ ເຈີເຫດການແບບນີ້ ທຸກຄົນຈະມີວິທີເວົ້າແນວໃດເນາະ ຈະເຮັດແນວໃດ ຈະຍອມບໍ່ ຫຼືວ່າບໍ່ຍອມ? ເອົ້າ ນົນ ຄອມເມັນບອກຄູອໍແດ່ເດີເນາະ. ຍອມຮັບວ່າທໍ້ແຮງຕອນນີ້ ກຳລັງໃຈກໍບໍ່ມີ ເງິນໃນບັນຊີກະພໍແຕ່ເຝົ້າບັນຊີ ແລ້ວຍັງມາຈວບເລື່ອງແບບນີ້ອີກ. ດຽວກໍຈະໄປຊື້ໄປເອົາຢາຢູ່ໄທອີກ ຈັກຄິດບໍ່ອອກທຸກຄົນເອີຍ. ໄປດັດແຂ້ວດັດຟັນຢູ່ໄທຫັ້ນ ຢູ່ອັນກຸງເທບຫັ້ນກໍຍັງບໍ່ແລ້ວເນາະ ຍັງເຂົາເຈົ້າໝໍນັດ ກະໝໍກໍເລື່ອນ ແລ້ວກໍອັນ ເຂົາຍັງພິມ ເຂົາຍັງເຮັດຊິ້ນງານຍັງບໍ່ແລ້ວເທື່ອ ຖ້າແລ້ວກໍຈະໄດ້ໄປ. ອັນນີ້ກໍອານົນ ອານົນເບິ່ງໂມງ ອາຈານເອົາໃຫ້ຫັ້ນ FC ເອົາໃຫ້ ແລ້ວຜູ້ໃຫຍ່ໃຈບຸນທາງຝັ່ງໄທເອົາໃຫ້. ຈັກໂມງດຽວນີ້? 5 ໂມງ. 5 ໂມງ ເຫຼືອຈັກເປີເຊັນຫັ້ນ? 39. 39 ເປີເຊັນ. ເບີໜຶ່ງເອົາໄປຊາກ. ນີ້ກໍ ຖ້າຈະເວົ້າໄປກໍແມ່ນພາລະຄູອໍໝົດ ໃຊ້ແລ້ວກໍຖ້າວ່າໝົດແລ້ວ ຄູອໍກໍເປັນຜູ້ຊາກໃຫ້. ລູກສິດຄູອໍແຕ່ລະຄົນ ເຫຼືອແຕ່ລູກພຸ້ນແຫຼະທຸກຄົນເອີຍ. ແຕ່ກະຊ່ວຍເທົ່າທີ່ຊ່ວຍໄດ້ນັ້ນແຫຼະທຸກຄົນເອີຍ. ຊີວິດສ່ຽງເປັນສ່ຽງຕາຍທຸກມື້ນີ້ ອະນາຄົດບໍ່ຮູ້ວ່າຈະເປັນແນວໃດ ຈະເກີດຫຍັງຂຶ້ນ. ທັງໆທີ່ເຮົາເຮັດດີ ເຮົາເວົ້າດີ ເຮົາຢູ່ຊື່ໆ ກໍຍັງເກີດເລື່ອງແນວນີ້. ນີ້ແຫຼະມະນຸດ ທັງໆທີ່ວ່າເຂົານະເປັນຄົນຜິດ ຄົນມາຕຳຄູອໍ ກໍຍັງມາດ່າຄູອໍ. ຄູອໍຍອມເລີຍມະນຸດ ຍອມແທ້ໆ ແຫຼະ ບໍ່ແມ່ນຍອມແບບ ຍອມຈົນງຶດເລີຍ ດຽວນີ້ງຶດຈົນງົງແບບສະຕັນເລີຍ ບໍ່ຮູ້ວ່າຈະວ່າຫຍັງ ຈົນແບບສະລຶມສະລື ບໍ່ຮູ້ວ່າມີຫຍັງເກີດຂຶ້ນ ແບບເຮັດໄປເຮັດມາຈົນແບບຈະບໍ່ມີສະຕິສະຕັງ ຈົນແບບເຊີ ຈົນແບບອຶ້ງຫັ້ນນະທຸກຄົນ. ອຶ້ງຕະລຶງກັບຊີວິດ. ອານົນ ຫຶ? ຈະໂທຫາແມ່ໄດ້ບໍ່? ຫຶ? ອານົນໄດ້ໂທຫາແມ່ບໍ່? ໄດ້. ໄດ້ໂທຫາແມ່ ໄດ້ລົມແມ່ບໍ່? ໄດ້. ແມ່ເປັນແນວໃດເດ? ລົມໜ້ອຍ ມື້ວານນີ້ສັນຍານບໍ່ດີ. ອໍ ຊື້ໂທລະສັບໃຫ້ແມ່ອານົນເນາະ ອັນຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນຊື້ໃຫ້ ແລ້ວກະອັນເພິ່ນຈະເອົາໂທລະສັບມືສອງໃຫ້ເນາະ ເອົາໂທລະສັບຂອງຄູອໍຫັ້ນແຫຼະໃຫ້ ດຽວຄູອໍຈະເອົາໂທລະສັບໃຫ້ອານົນ ແຕ່ວ່າຍັງບໍ່ໄດ້ໄປເອົາແອັບເນາະ ແອັບເປັນແອັບທະນາຄານ ແອັບອີ່ຫຍັງຈາກໂທລະສັບອອກ ຖ້າເອົາອອກແລ້ວຊິເອົາໃຫ້ອານົນ ແລ້ວກະໃສ່ໃຫ້ອານົນໃຊ້ ອານົນບໍ່ມີໂທລະສັບໃຊ້ກະຍາກ ຍາກ ໂທຫາແມ່ຢູ່ບ້ານກະຍາກ. ໃຫ້ທຸກຄົນຝາກເປັນກຳລັງໃຈ ກົດຕິດຕາມ ກົດໄລ ກົດແຊ ຄອມເມັນບອກຄູອໍແດ່ເດີເນາະ. ຄູອໍຈະຕ້ອງຈົບຄລິບໄວ້ສ່ຳນີ້ກ່ອນ ພົບກັນຄລິບຕໍ່ໄປເນາະທຸກຄົນ. ອານົນ ຫຍັງ? ບໍ່ສະບາຍດີເລີຍເນາະ. ຄຳວ່າສະບາຍດີ ແລະ ສະຫວັດດີຄັບ. ໂອ້ໂຫ.